ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນນະຄັບເນາະ ທາງຝັ່ງໄທຝັ່ງລາວທີ່ເຄົາລົບຮັກຄັບ. ຫັນໜ້າມາແດ່ ມື້ນີ້ພາສາວນຸ້ຍມາເບິ່ງນາເນາະ ທີ່ບຸກເບີກໄວ້ເນາະ ທີ່ໃຫ້ແມ່ບຸກເບີກໄວ້ ເຮັດໄຮ່ນາໄວ້ ໄວ້ຫວ່ານເຂົ້າແຫຼະພີ່ນ້ອງເອີຍ. ດຳຄືຊິບໍ່ໄດ້ດອກ ນາດຸດໃໝ່ ບໍ່ໄດ້ດຸດຫຼາຍໄຮ່ດອກ ສາມໄຮ່ ໄຮ່ໃຫຍ່ຢູ່ພີ່ນ້ອງຄັບ. ເຮັດປະສົມປະສານກັບສວນມັນເນາະ ສວນມັນກໍຊິເປັນຝັ່ງທາງນັ້ນແດ່ ຝັ່ງທາງນັ້ນແດ່ ແລ້ວກໍເປັນຝັ່ງທາງພຸ້ນແດ່ພຸ້ນ. ເຮັດບໍ່ຫຼາຍປານໃດພີ່ນ້ອງເອີຍ ກໍເຮັດພໍໄດ້ເຂົ້າກິນຊື່ໆເນາະ. ອັນນີ້ເປັນລຳມັນນະພີ່ນ້ອງເນາະ ລຳມັນທີ່ຊິເອົາໄວ້ປູກປີນີ້ເນາະ. ລາງເທື່ອກໍຊິບໍ່ພໍ ສຳຈະຂະຫຍາຍໄວ້ຕາມຄັນຮົ້ວນີ້ແຫຼະ ເປັນຫຼັກແດນເລີຍເນາະພີ່ນ້ອງເນາະ. ໄຮ່ນາພີ່ນ້ອງເອີຍ ກໍບໍ່ຫຼາຍ ນາບ່າວກ້ອງກໍບໍ່ຫຼາຍ ສ່ວນມາກກໍຊິເປັນປ່າພຸ້ນ ປ່າທັງສອງຝັ່ງພຸ້ນ ປະມານອີກເຫຼືອຫຼາຍເຕີບຢູ່ພີ່ນ້ອງຄັບ. ແລ້ວກໍຝັ່ງທາງນີ້ອີກກໍເຫຼືອຫຼາຍເຕີບຢູ່ເນາະ. ໂອ້ ຮ້ອນຫຼາຍ ມາບ້ານເຮົາຮ້ອນຫຼາຍພີ່ນ້ອງຄັບ. ລຳມັນກໍປວກຂຶ້ນແລ້ວພີ່ນ້ອງເອີຍ ລຳກໍບໍ່ຄ່ອຍສົມບູນປານໃດ ລຳມັນກໍໄດ້ ລຳນ້ອຍໆ ລຳບໍ່ຄ່ອຍໃຫຍ່ປານໃດ. ປວກກິນເບິດແຫຼະ ຫຼັກລູກຕັ້ງກໍໄດ້. ອັນນີ້ຄັນນີ້ເຂົາເຮັດໃຫ້ໃໝ່ພີ່ນ້ອງເອີຍ ຄັນເຂົາເຮັດໃຫ້ໃໝ່ ໃຫ້ທ່ຽວລົດໄຖ. ຮະ ອີ່ແມ່ລາວເຂົ້າມາ ທ່ຽວໄດ້ພີ່ນ້ອງຄັບ ລົດທ່ຽວໄດ້ ລົດມໍໄຊທ່ຽວໄດ້ ເຂົາເຮັດໃຫ້ດີຄັກເນາະ. ຈ້າງລົດໝູ່ເຈົ້າຂອງມັນມາເຮັດເນາະພີ່ນ້ອງເນາະ. ແລ້ວກໍມີນາຜົມ ຊິມີຕົ້ນຕານສອງຕົ້ນ ແຕ່ລຸ້ນພໍ່ໃຫຍ່ພຸ້ນແຫຼະ ລາວປູກໄວ້ພີ່ນ້ອງເອີຍ. ແຕ່ກ່ອນຊິເປັນໜອງນີ້ ໜອງສະ ໜອງໂດນ ກໍດຸດໄປເຮັດໄຮ່ນາເລີຍບັດນີ້. ບໍ່ຮູ້ວ່າປີນີ້ນ້ຳມັນຊິຢູ່ບໍ່ ແຕ່ວ່າແຕ່ລະປີນະນ້ຳບໍ່ຢູ່ດອກ ເປັນໄຮ່ນາເກົ່າແຖວນີ້ກໍໄດ້. ດຽວລົງມາເບິ່ງພີ່ນ້ອງ ຕົ້ນຕານເນາະ ທາງພຸ້ນ. ພາສາວນຸ້ຍມາເບິ່ງກ່ອນເມືອບ້ານ ເຫຼືອອີກສອງມື້ກໍຊິເມືອບ້ານແລ້ວເນາະພີ່ນ້ອງເນາະ. ສອງມື້ສາມມື້ເນາະ. ອ້ວນແບກໄມ້ໂຕນີ້ຂຶ້ນໄວ້ນະເຖົ້າ ແບກໄມ້ໂຕນີ້ຂຶ້ນໄປເທິງນະ ໃຫ້ສາວນຸ້ຍລາວແບກໄມ້ໂຕນີ້ຂຶ້ນໄປເທິງໄວ້ເນາະພີ່ນ້ອງເນາະ. ເພາະວ່າຈັກໜ່ອຍຝົນຕົກລົງມາກໍຊິໄດ້ໄຖນາໄວ້ນະພີ່ນ້ອງເນາະ. ເວົ້າເລື່ອງຕົ້ນໄມ້ຫຼາຍໆ ພີ່ນ້ອງຄັບ ຕົ້ນໄມ້ໃຫຍ່ ໃນອະນາຄົດໜ້າຈະເຮັດໄມ້ເສັ້ນ ເຮັດເຮືອນໄດ້ເນາະ ພວກໄມ້ກຸງ ໄມ້ຮັງ ໄມ້ຈິກ ເຮັດແປ້ນເຮັດຫຍັງເນາະພີ່ນ້ອງເນາະ ໄມ້ພອກໄມ້ຫຍັງ. ຄັນນາກໍຊິສູງເຕີບຢູ່ພີ່ນ້ອງຄັບ ຄັນນາ ໄຮ່ນາກໍຊິໄຮ່ໃຫຍ່ເຕີບຢູ່ ແຕ່ບໍ່ທັນຂົນໄມ້ຂົນຫຍັງອອກເລີຍເນາະ. ຕົ້ນໝາກຕານກໍເປັນໝາກ ເປັນໝາກມີຢູ່ພີ່ນ້ອງເອີຍ ເປັນຕົ້ນຕານຕົວແມ່ເນາະ. ອີ່ແມ່ລາວເຈາະອີ່ຫຍັງແລ້ວນະ ເຈາະໃຫ້ມັນເປັນໝາກດີແລ້ວວ່າ ເຈາະເອົາຫຍັງໃສ່ເລີຍ. ອັນນີ້ກໍຕົ້ນແຕ້ພີ່ນ້ອງຄັບ ໃນອະນາຄົດຈັກຊິຈັ່ງໃດແລ້ວນີ້ ເຮັດ ວ່າຊິໄປຕັດເຮັດບານປະຕູ. ຕົ້ນໄມ້ກໍບໍ່ທັນໃຫຍ່ຄັກດອກພີ່ນ້ອງຄັບ ກຳລັງເປັນໜຸ່ມເປັນສາວ. ລຳມັນກໍຢາຍກັນຢູ່ ງົວ ຈັກຜູ້ໃດເປີດປະຕູໄວ້ ງົວເຂົ້າ. ແຕ່ກ່ອນເປັນໜອງສາພີ່ນ້ອງຄັບ ເຂົາປັບໃຫ້ມັນລຽບ ໃຫ້ມັນພຽງກັນ ເພື່ອເຮັດນາ ໃຫ້ນ້ຳມັນຕົງກັນເນາະ. ຕົ້ນນີ້ພີ່ນ້ອງຄັບ ຕົ້ນນີ້ມັນ ໂອ້ ໝາກຫຼາຍໝາກຢູ່ເດ້ນີ້ ໝາກຕານພີ່ນ້ອງ ໂອ້ ໝາກຕານ. ແຕ່ວ່າຕົ້ນນັ້ນກໍຫຼາຍຢູ່ ຕົ້ນນັ້ນຫຼາຍຢູ່ພີ່ນ້ອງ ມັນສູງຕົ້ນເດ້ພີ່ນ້ອງ. ອີ່ພໍ່ລາວບາກໄວ້ ໂອ້ ບັກຫຼາຍໝາກເດ້ພີ່ນ້ອງ ແຕ່ມັນສູງ ບໍ່ໄດ້ເອົາແນວມາຕັດ. ນີ້ພີ່ນ້ອງເອີຍ ນາບ່າວກ້ອງນີ້ສ່ຳນີ້ແຫຼະ ກໍພໍຢູ່ພໍເຊົາ ຖືວ່າບໍ່ໄດ້ມີແບບເຫຼືອລົ້ນເນາະພີ່ນ້ອງເນາະ ເຫຼືອພໍຢູ່ພໍກິນ ບໍ່ເປັນໜີ້ເປັນສິນກໍໂອເຄແລ້ວ ສ່ຳຫາເງິນມາໄດ້ກໍຄ່ອຍໆເຮັດ ຄ່ອຍໆເຕີມໄປ ເລັກນ້ອຍໆ ລໍຖ້າມື້ມັນໃຫຍ່ເນາະພີ່ນ້ອງເນາະ. ທາງນີ້ກໍປູກມັນແລ້ວພີ່ນ້ອງຄັບ ແຕ່ວ່າປີກ່ອນປູກເບິດນີ້ ປີນີ້ແມ່ລາວປັບເຮັດເປັນນາ ເຮັດນາແດ່ ເພິ່ນວ່າມັນຕົກລາຄາ. ກໍຊິປູກສ່ຳນີ້ແຫຼະພີ່ນ້ອງຄັບ ປູກມັນກໍຊິປະມານນີ້ ເຂດນີ້ແຫຼະພີ່ນ້ອງຄັບ ເຂດນີ້ຊິບໍ່ທັນບຸກເບີກເນາະ. ຟັງເບິ່ງລາຄາມັນກ່ອນພີ່ນ້ອງ ຄັນວ່າປີໜ້າລາຄາມັນດີແດ່ກໍຊິເອົາອອກອີກ ເພາະວ່າຢູ່ນີ້ບ້ານຜົມເນາະ ຜົມກໍຊິເຮັດກັບແມ່ກັບເມຍກັບພໍ່ ແລ້ວກໍອີກຢູ່ບ້ານເມຍກໍເຮັດອີກພີ່ນ້ອງຄັບ ບັກຫຼາຍສວນໜຶ່ງ ທາງນັ້ນກໍໄດ້. ຢ້ານບໍ່ໄຫວ ຫຼົບໄປຫຼົບມາເນາະ ແບ່ງບໍ່ຖືກ ຢ້ານເຈົ້າຂອງເມື່ອຍຫຼາຍເນາະ. ນີ້ພີ່ນ້ອງເອີຍ ນີ້ນາບ່າວກ້ອງເນາະ ກະຮົ່ມລື່ນດີຢູ່ເດ້ພີ່ນ້ອງ ແຕ່ວ່າບ້ານບ່າວກ້ອງມັນເປັນນານູນນີ້ ນານູນ ນາໂຕນີ້ບໍ່ຄ່ອຍມີນ້ຳປານໃດ. ອັນນັ້ນເປັນນາເອື້ອຍ ນາເອື້ອຍລູກພີ່ລູກນ້ອງ ອັນລາວເຮັດໜອງສະເນາະ ທາງນັ້ນມັນຊິມີໜອງສະ ມັນຊິມີຮ່ອງນ້ຳຄຳນາ ນາລາວ ລາວດຸດມັນ ແຕ່ວ່ານ້ຳມັນດີ ນ້ຳມັນອອກບໍ່ຕະຫຼອດເລີຍທາງນັ້ນ ມັນເປັນອີ່ຫຍັງເຂົາເອີ້ນ ນ້ຳອອກບໍ່ ນ້ຳອອກບໍ່ຫ້ວຍນະພີ່ນ້ອງ ເຂົາເອີ້ນຈັ່ງໃດເນາະ. ຖືວ່າເປັນຈັ່ງໃດພີ່ນ້ອງເບິ່ງ ເປັນຕາໄດ້ເຂົ້າໄດ້ນ້ຳຢູ່ບໍ່ນານີ້? ດິນກໍເປັນດິນຄືດິນຊາຍ ດິນຕົມ ດິນຊາຍດິນຕົມ ບໍ່ທັນໃສ່ປຸ໋ຍໃສ່ຫຍັງນະ. ໄປຊື້ປຸ໋ຍທາງໃດມາໃສ່? ຂີ້ແກບກໍຢູ່ບ້ານກັນ ບໍ່ຮູ້ວ່າເຂົາມີຂາຍບໍ່ເນາະ ເພາະວ່າຫຼາຍໆຄົນເຂົາເຈົ້າຊື້ໄປໃສ່ສວນມັນເຂົາເຈົ້າເບິດເລີຍ. ຢາກກິນແຕ່ໝາກຕານ ເສຍດາຍບໍ່ໄດ້ເອົາໄມ້ສາວມານຳພີ່ນ້ອງເອີຍ. ນີ້ແຫຼະຄັບພີ່ນ້ອງຄັບ ນາບ່າວກ້ອງເອງຄັບນີ້ ພໍໄດ້ໄປເຮັດງານກໍພໍໄດ້ເຕີມເລັກໆນ້ອຍໆຄັບພີ່ນ້ອງຄັບ. ຜົນກຳໄລຊີວິດເຮົາກໍເຮັດປູທາງທຳມາຫາກິນໄວ້ໃນບ້ານໃນເມືອງເຮົາ ໂອ້ ແລ້ວກໍໄດ້ ຖືວ່າໄດ້ໜ້ອຍກະໂອເຄກວ່າບໍ່ໄດ້ນະພີ່ນ້ອງນະຄັບ. ເພາະວ່າທຸກຢ່າງເຮົາກໍເຮັດໄປດ້ວຍເຫື່ອດ້ວຍແຮງ ສິ່ງທີ່ມັນໄດ້ມາກໍໂອເຄແລ້ວແຫຼະ ທີ່ເຮົາເຫັນເປັນແບບນີ້ນະ ເຖິງວ່າບໍ່ທັນເປັນໝາກເປັນໜ່ວຍທີ່ຈະໄດ້ຜົນຜະລິດທີ່ດີເນາະ ແຕ່ວ່າເຮົາກໍຄ່ອຍເຮັດຄ່ອຍຫຍັງໄປ ເພາະວ່າທຸກຢ່າງມັນຕ້ອງໃຊ້ເວລາເນາະພີ່ນ້ອງເນາະ. ບໍ່ແມ່ນວ່າເຮັດປີນີ້ແລ້ວໄດ້ໂລດເນາະ ບໍ່ແມ່ນ ມັນຕ້ອງເບິ່ງໄປເລື້ອຍໆເນາະ ວ່າໃນອະນາຄົດມັນຊິເປັນຈັ່ງໃດເນາະ. ໂອ້ຍ ແຕ່ວ່າຢູ່ນານີ້ກໍຊິເຢັນກວ່າຢູ່ອັນບ້ານຈັກໜ່ອຍເນາະ ເພາະວ່າຕົ້ນໄມ້ມັນຫຼາຍ. ອັນນັ້ນກໍລຳມັນນະພີ່ນ້ອງເອີຍ ລຳມັນນະເປັນແຖວຢູ່. ອີ່ພໍ່ອີ່ແມ່ລ້ຽງໄວ້ ຈັກໜ່ອຍກໍພາກັນປູກແລ້ວນະ ເຮັດແນວແຊ່ມັນອີກ ລາວເອົາອິດບລັອກມາເຮັດແຊ່ມັນນະພີ່ນ້ອງເນາະ. ນີ້ມັນເດ້ພີ່ນ້ອງເອີຍ ນີ້ລຳມັນເບິດເລີຍນີ້. ທາງນີ້ກໍຈະເປັນຕົ້ນໝາກອັນຕານສອງຕົ້ນ ຕົ້ນຕົວເມຍເບິດພີ່ນ້ອງເນາະ ເປັນໝາກ ແຕ່ວ່າມັນບໍ່ຄ່ອຍຕິດປານໃດ ມັນບໍ່ມີເກສອນຕົວຜູ້ບໍ ເຂົາເຈົ້າເອີ້ນວ່າ. ຕົ້ນໄມ້ກໍວ່າຈັ່ງໃດ ມັນໃຫຍ່ຍາກຢູ່ພີ່ນ້ອງຄັບ ຕົ້ນກຸງ ແຕ່ວ່າໃຊ້ເວລາ ເປັນໄມ້ທີ່ເປັນລາຄາຄັກ ແລ້ວກໍມີປະໂຫຍດຫຼາຍຄັກອີ່ຫຼີ ເວລາເຮັດເຮືອນເຮັດຊານນະພີ່ນ້ອງ ເຫັນບໍ່ ຕົ້ນກຸງມັນຕົງເນາະ ຕົ້ນກຸງມັນຕົງ ເຮັດໄມ້ເສັ້ນເນາະ ເຂົາເຈົ້າເອີ້ນ ເຮັດໄມ້ເສັ້ນນີ້ຄັກຂະໜາດ. ອັນນີ້ກໍໄມ້ແດງ ໄມ້ໃຫຍ່ນະຫຼາຍຢູ່ພີ່ນ້ອງຄັບ ໄມ້ມ່ວງ ໄມ້ຈິກ ຫຼາຍຢູ່ເນາະ. ແຄ່ວ່າເຮົາບໍ່ມີຕົ້ນທຶນ ບໍ່ມີເງິນຊິໄປເຮັດເຮືອນເຮັດຊານເນາະ ກໍຄ່ອຍເກັບໄປກ່ອນ. ໂອ້ຍ ຕົ້ນແຕ້ຕົ້ນນີ້ຢູ່ນຳຜົມນີ້ ເກີດມາເຫັນໂລດນະ ຕົ້ນໃຫຍ່ແຮງ ໃຫຍ່ແຮງຕົ້ນແຕ້ຕົ້ນນີ້. ດຽວຈະເຂົ້າເມືອບ້ານນະພີ່ນ້ອງ ດຽວຖ່າຍບັນຍາກາດຢູ່ບ້ານໃຫ້ພີ່ນ້ອງໄດ້ເບິ່ງນຳກັນ. ມັນລາວກໍລ້ຽງໄປ ລ້ຽງໄປເບິດ ເບິ່ງຕິພີ່ນ້ອງ ນີ້ ລ້ຽງໄປແຕ່ລະຈຸດ ແຕ່ລະຈຸດ. ຖຽງກໍຢູ່ພຸ້ນ ໂອ້ ຖຽງບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ກໍບ່ອນແຊ່ມັນນະພີ່ນ້ອງຄັບ ບ່ອນແຊ່ມັນລາວເຮັດໄວ້. ແຕ່ອັນນີ້ນະ ສວນມັນນະບໍ່ຄ່ອຍປານໃດດອກພີ່ນ້ອງເອີຍ ຖ້າຝົນຕົກພຸ້ນລະຈັ່ງວ່າກັນປີນີ້. ຝົນບໍ່ຕົກກໍຈັກຊິວ່າຈັ່ງໃດແຫຼະ ປົກກະຕິແຕ່ລະປີເຂົາປູກແລ້ວກັນເບິດແຫຼະ ປີນີ້ບໍ່ທັນແລ້ວຢູ່. ໂອ້ ມອງໆປ່າພີ່ນ້ອງເອີຍ ໂອ້ ເຫັນບໍ່ ພຸ້ນ ໂອ້ ຫຼາຍຄັກພີ່ນ້ອງ. ໂອ້ໂຫ ເຫັນບໍ່ພີ່ນ້ອງ ໂອ້ ມັນຍ້ອນແສງ ມອງປ່າ ມອງປ່າ ມອງປ່າຫຼາຍໆ. ດຽວຈັກໜ່ອຍເຂົ້າເມືອບ້ານເດີພີ່ນ້ອງເອີຍ. ຮ້ອນຫຼາຍບ້ານເຮົາ. ອ້າຍ ມາກັບສາວນຸ້ຍ ສາວນຸ້ຍກໍນັ່ງ ຖ້າຢູ່ລົດພີ່ນ້ອງເອີຍ. ອີ່ແມ່ລາວເຮັດຮົ້ວສຸດເລີຍ ເຫຼືອແຕ່ຝັ່ງນີ້ບໍ່ທັນສຸດ. ເອົາ ໂອເຄຄັບພີ່ນ້ອງຄັບ ຝາກກົດຕິດຕາມກົດໄລໃຫ້ບ່າວກ້ອງແດ່ເດີ.